ໂອເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ທີ່ທີ່ດິນ ຫຼືວ່າທີ່ສ້າງບ້ານຂອງບ່າວຕູນ ແລະ ນ້ອງບອງ ພີ່ນ້ອງເນາະ. ບ່າວເຈັບກໍເລີຍອອກມາກ່ອນ ອັບເດດໄວ້ຖ້າ ພີ່ນ້ອງເນາະ. ຕອນນີ້ກໍລໍຖ້າບ່າວຕູນ ແລ້ວກໍບ່າວຝົນ ວ່າຊິໄປນຳກັນຢູ່ທີ່ບ້ານປາລາຍ ພີ່ນ້ອງເນາະ. ມືດຕຶບເລີຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນ ບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ໂອ້ຍ ຊ່າງແດງມາຄົນດຽວ ພີ່ນ້ອງເອີຍ. ທາງນັ້ນບໍ່ຢາກຖ່າຍ ແກ້ເຄື່ອງບໍ່ໄດ້. ແມ່ບ່າວຕູນຢູ່ກັບຫຼານ ພີ່ນ້ອງເອີຍ. ອ້າຍແດງຄົນດຽວເລີຍ ສູ້ຂະໜາດ. ປາ ສະບາຍດີເດີ. ສະບາຍດີ. ໂດຍ ນຳຝາກ ຂອງຝາກ. ໂອ້ ຂອບໃຈຫຼາຍ ໆ. ໂດຍ ໂດຍ. ໄວແທ້ເນາະ ກິນເຂົ້າ ໄວ ໄປກິນໝີ່ຊິ. ມາຄົນດຽວບໍ່? ແມ່ນ ມາຄົນດຽວ ເຂົາຄາວຽກກໍມາ. ເອົາເລີຍ ນ້ຳນີ້ ບໍ່ຈັກຊິຊື້ຫຍັງ ຊື້ກ້ອຍ ແຕ່ວ່າໝູ່ບໍ່ທັນເຮັດ. ວານນີ້ໄປທາງໃດວານນີ້? ວານນີ້ ແມ່ນ ວານນີ້ຢູ່ໃສເນາະ ວານນີ້ນະ? ອໍ ທ່າແຕງ. ທ່າແຕງແລ້ວກໍມານີ້. ໄປຖ່າຍຄລິບຢູ່ຫັ້ນບໍ່? ເຫັນເດັກນ້ອຍ ເດັກນ້ອຍຂາຍເຫຼັກ ເກັບເຫຼັກເອົາໄປຂາຍ ນ້ອງກໍຖ່າຍເລີຍ. ຖ້າບ່າວຕູນ ຕອນນັ້ນບ່າວຕູນກໍອອກມາແລ້ວ. ຍາກເນາະ ຂັ້ນຕອນນີ້ເນາະ ຕ້ອງຂຸດວ່າ. ແມ່ນ ຂຸດລົງປະມານ 10 ເຊັນ ແລ້ວກໍເທ ກໍ່ຂຶ້ນມັນ ເທຄານ. ແມ່ນ. ອ້າຍຮັບເຮັດເທົ່າໃດ? ເບິດເລີຍ ກໍ່ຂຶ້ນເລີຍ? ບໍ່ ເຮັດແຕ່ຄານຊື່ ຄານ ເທຄານແລ້ວກໍແມ່ນແລ້ວ. ໂຕກໍ່ຂຶ້ນນີ້ເວົ້າກັນໃໝ່. ເອົາຕາມງົບນ້ອງເພິ່ນ ວ່າງົບໜ້ອຍນະ. ແມ່ນ ນ້ອງເພິ່ນມີງົບໃຫ້ກໍ່ຂຶ້ນກໍຊິກໍ່ໃຫ້. ຄົນດຽວຍາກເດ້ອ້າຍ. ແມ່ນ ໄດ້ຂຸດຕົວນີ້ແຫຼະ ຖົມອັນນີ້ເສົາ. ຂຸດກໍຂຸດຂ້າງຫັ້ນແຫຼະ ຂ້າງຫັ້ນ ໝ່ອງກາງຫັ້ນປະກ່ອນ. ບ່ອນນີ້ຄືຕ່ຳອະ ເຮົາຕ້ອງຖົມບໍ່ ມື້ໜ້າຖົມອີກບໍ່? ກໍໄດ້ຖົມແຫຼະ ນີ້ເທຄານແລ້ວກໍເອົາ ໃຫ້ລົດເຂົາເອົາດິນເຂົ້າມາ. ອໍ ຖົມແລ້ວເຮົາຈັ່ງເທຄານຕັດບາດ ມັນງ່າຍ. ໂດຍ ໂດຍ. ມາແຕ່ຈັກໂມງອ້າຍ? 9 ໂມງ 8 ໂມງນີ້ 9 ໂມງ. ແຕ່ກ່ອນນີ້ບ່າວຕູນຊິເຮັດເຮືອນຮ້ານ. ປ່ຽນແຜນ ປ່ຽນແຜນ ເຮືອນເລີຍນີ້ ເຮືອນຮ້ານມັນຊິບໍ່ແລ້ວ ອັນນີ້ ແນວໃດບໍ່ແລ້ວ? ມັນຊິບໍ່ແລ້ວ ມັນຕ້ອງມີເຮືອນ ເປັນແນວນັ້ນນະ. ຕ້ອງມີເຮືອນ ຢາກໃຫ້ໄດ້ເຮືອນກ່ອນ ຮ້ານວ່າກັນນຳຫຼັງ. ໂດຍ ໂດຍ. ໂຕນີ້ມັນຖືວ່າມັນສຳເລັດກໍມັນສຳເລັດເລີຍເຮືອນ. ໂດຍ ໂດຍ. ໃຫຍ່ເຕີບເດ້ ຢູ່ສອງຄົນ ໃຫຍ່ວ່າ ໃຫຍ່ແຫຼະ ຈັກໜ້ອຍຊິເອົາແມ່ມາຢູ່ນຳເດ້. ວ່າລາວກໍວ່າບໍ່ໄດ້ ບ່າວຕູນວ່າບໍ່ໄດ້ ມັນຂຶ້ນກັບແມ່ ແມ່ຢາກຢູ່ນຳໃຜ. ຢູ່ໃສກໍໄດ້ແມ່ ບໍ່ມີບັນຫາ. ຮູ້ສຶກວ່າເຫງົາຫງອຍເນາະ ຄົນດຽວ. ແມ່ນ ບໍ່ໄດ້ປາກໄດ້ເວົ້ານຳຜູ້ໃດ ແຕ່ເຮັດງົບໆ ງົບ ໆ. ສຳເລັດແລ້ວບໍ່ນ້ອງເດີມ? ສຳເລັດແລ້ວ. ຮ້ອຍເລີຍ. ບໍ່ໄດ້ໄປ ບໍ່ໄດ້ໄປເບິ່ງ. ບາງທີກໍຈັກໜ້ອຍກໍຊິແວ່ໄປຫານ້ອງເພິ່ນ. ໄປເວົ້າເລື່ອງຊ່ອງຢູທູບນ້ອງເພິ່ນ. ເປັນແນວໃດ? ແຕ່ກ່ອນນະນ້ອງວ່າຊິເຊົາ. ທຳອິດນີ້ ກ່ອນເຮົາຊິເຮັດຊ່ອງຢູທູບ ເຮົາກໍເວົ້າລະອຽດແລ້ວກັບນ້ອງເດີມຫັ້ນນະ ເຮົາຕ້ອງໃຫ້ນ້ຳຈິດນ້ຳໃຈຄູບາອາຈານເພິ່ນເຮັດໃຫ້. ຄູບາອາຈານເພິ່ນກໍເອົາ 3 ລ້ານ. ພໍດີອ້າຍເພິ່ນວ່າ ອາຈານນະ ອາຈານເພິ່ນວ່າ ຖ້າມີເງິນໃຫ້ກໍໄດ້. ພໍດີນ້ອງເດີມໄດ້ເງິນເດືອນມາຕະຫຼອດ ແຕ່ວ່າມັນນ້ອຍ. ລາວກໍບໍ່ໄດ້ທ້ວງ ເພາະວ່າລາວເປັນຜູ້ໃຫຍ່ຫັ້ນນະ. ເຮົາຄິດວ່າ ໂອເຄ ມີແຕ່ວ່າໃຫ້ນ້ອງເດີມສູ້ໆ ມີເງິນແລ້ວຈຶ່ງຄ່ອຍໃຫ້ນຳຫຼັງກໍໄດ້. ແຕ່ເຜອີນນ້ອງເດີມວ່າເຊົາບັດນີ້ ພໍດີເຮົາກໍຜູ້ຮັບເດ້ວ່າຊິເສຍ 3 ລ້ານ. ແຕ່ວ່າອາຈານເພິ່ນບໍ່ຖາມແລ້ວ ເພາະວ່າເພິ່ນຜູ້ໃຫຍ່ນະ ເຂົາບໍ່ຢາກຖາມ. ແມ່ນ. ພໍດີເຮົາກໍວ່າ ຖ້ານ້ອງເດີມຊິເຊົາອີ່ຫຼີ ເຮົາກໍ ເພາະວ່າເຮົາກໍຮູ້ນ້ອງເດີມບໍ່ມີເງິນ ເຮົາກໍບໍ່ມີ ແຕ່ວ່າເຮົາຊິຈ່າຍໃຫ້ ກະເທີນເຮົາໄດ້ເວົ້າເດ້ ກັບຄູບາອາຈານເພິ່ນ. ພໍດີນ້ອງເດີມລາວກໍວ່າເຊົາເລີຍ ໂອເຄ ຄັນເຊົາກໍບໍ່ເປັນຫຍັງ. ບັດມາຕອນນີ້ເຫັນລົງຄລິບອີກບາດນີ້. ເຮົາຊິເວົ້າກໍບໍ່ກ້າເວົ້າອີກ. ນັ້ນນະ ເຮົາກໍຮູ້ສຶກອາຍອາຈານແດ່ນະ. ວ່າຄົນເຮົາເວົ້າມັນບໍ່ຢາກສັດຈະປານໃດນະ ຄັນວ່າເຮັດຕໍ່ກໍເຮັດຕໍ່ ເຂົາຊິເຊື່ອໝັ້ນເຮົາ. ເພາະວ່າເຮົາເປັນຄົນຮັບ ແລ້ວຕົວຢ່າງວ່ານ້ອງເດີມໜີໄປ ເຮົາກໍ ເພາະວ່າເຮົາກໍຄືເຮົາຜູ້ຮັບປະກັນນ້ອງເດີມນະ. ອ້າຍລາວຖາມວ່າ ນ້ອງໝັ້ນໃຈສ່ຳໃດ ຮູ້ກົດສ່ຳໃດຂອງຢູທູບຫັ້ນນະ. ເຮົາກໍວ່າເຮົາຊິດູແລເອງ ເຮົາຊິເບິ່ງທຸກຢ່າງເອງຫັ້ນນະ. ຖ້ານ້ອງເພິ່ນ ເຮົາຊິສອນທຸກຢ່າງຫັ້ນນະ ເຮົາຊິຮັບປະກັນ ປະມານນັ້ນ. ແຕ່ວ່ານ້ອງເພິ່ນວ່າເຊົາ ເຮົາກໍວ່າໂອເຄ ເຊົາກໍເຊົາ ແຕ່ວ່າເຮົາພະຍາຍາມນະ ຊ່ວງນັ້ນບໍ່ຟ້າວເຊົາ ເອົາເງິນໃຫ້ກ່ອນ ແຕ່ເຮົາກໍບໍ່ກ້າເວົ້າຫັ້ນນະ. ແຕ່ວ່າມາຕອນນີ້ເຫັນນ້ອງເພິ່ນເຮັດ ເຮົາກໍຍັງງົງຢູ່ ເອົ້າ. ກໍຖາມລາວລະອຽດ ລົມນຳລາວ. ແຕ່ວ່າຢ້ານ FC ບໍ່ເຂົ້າໃຈເຮົາອີກ ຢ້ານ FC ວ່າເຮົາເຮັດແບບນີ້ແບບນັ້ນ ທີ່ຈິງເຮົາເຕັມທີ່ເບິດ ທຸກກີບທຸກບາດທຸກສະຕາງເຮົາໃຫ້ຄົບເບິດ ສ່ວນຫຼາຍເຮົາຕື່ມໃຫ້ນະ ສ່ວນຫຼາຍ. ມັນ ຄັນວ່າເຮັດກໍເຮັດໄປເລີຍ ກໍບໍ່ເປັນຫຍັງ. ແມ່ນ ຄັນໄດ້ເຮັດ ເຮົາກໍເຊຍໃຫ້ ເຮົາກໍຢາກໃຫ້ນ້ອງເພິ່ນເຮັດເລື້ອຍໆ ເຮັດຕັ້ງໃຈເຮັດ ມີເງິນໃຫ້ອາຈານ ບໍ່ຢາກໃຫ້ດົນຫັ້ນນະ. ແຕ່ມາຕອນນີ້ນີ້ເຮັດ ເຊົາເຮັດ ເຮັດ ເຊົາເຮັດ ມັນກໍ ເຮົາກໍບໍ່ທັນມີເງິນຄືກັນ ຄັນມີເງິນຫຼາຍເຮົາກໍເອົາໃຫ້ເລີຍ ໃຫ້ມັນຈົບ. ແມ່ນໆ ໆ. ບາງທີກໍຊິໄປເວົ້າກັບນ້ອງເພິ່ນ ແຕ່ວ່າຖ້ານ້ອງຢາກເຮັດຊ່ອງໃໝ່ ກໍໃຫ້ຄູບາອາຈານທ່ານອື່ນເຮັດກໍໄດ້ ຄັນນ້ອງຢາກອັນນັ້ນອີ່ຫຼີລໍ ຢ້ານວ່າເຮົາເຮັດແຕ່ຢ້ານເງິນມັນບໍ່ຄົບອັນນີ້ອັນນັ້ນນະ ເຮົາກໍຢາກເຊຟຕົວເອງນຳ. ແມ່ນແຫຼະ. ເຮົາຄິດວ່າເພິ່ນຊິປັງນະ ເພິ່ນຊິເຮັດຕະຫຼອດ ສ່ຳເງິນ 3 ລ້ານ ໜ້າຈະໃຫ້ໄດ້ ເຮົາຄິດວ່າແບບນັ້ນ. ໄປເອົາມາແລ້ວເຊົາແບບກະທັນຫັນ. ໄປຫາມື້ນັ້ນວ່າເຊົາເຮັດຢູທູບແລ້ວ ໄປກັບໄອ້ຕຽງ. ເຮົາກໍຢ້ານນ້ອງເພິ່ນ ແຕ່ວ່າຕອນນີ້ລົງຄລິບອີກ ທີ່ນ້ອງເອົາເງິນໃຫ້ມື້ນັ້ນ ໃນມື້ນັ້ນນີ້ ນ້ອງບໍ່ໄດ້ເອົາເລີຍເງິນຈາກຢູທູບເພິ່ນມາໃຫ້ເດ້ ເອົາເງິນເຮົາໂດຍຕົງເລີຍຈົກໃຫ້ ເພາະວ່າເຮົາອາຍເລີຍ ແບບອາຍອາຈານ ເຮົາບໍ່ກ້າທວງເລີຍເງິນຂອງເດີມກ້ອນນ້ອຍໆນະ ເຮົາເອົາເງິນເຮົາໃຫ້ເລີຍ ເພາະວ່າອີກຢ່າງລາວກໍເຊົາແລ້ວ ເຮົາຄິດອັນນັ້ນ. ແຕ່ມື້ໜ້າມື້ນີ້ຖ້າອາຈານມາທວງ ເຮົາຊິເອົາໃຫ້ ຖ້າເຮົາມີເງິນຄ່າເຮັດຄລິບຂອງນ້ອງເດີມນະ. ປະມານນີ້ລະ ລາວເຮັດອີກ ເຮົາຊິເອົາກ້ອນນັ້ນອີກໄປບວກອີກກັບໂຕເກົ່າອີກຫຍັງ ມັນກໍບໍ່ຈັກຊິເວົ້າ ມີແຕ່ຊິໄປເວົ້ານຳນ້ອງເພິ່ນ ເຮັດແນວໃດກັນແທ້. ແຕ່ວ່າກ່ອນຊິໄດ້ລົງນີ້ ເຮົາຕ້ອງ ອັນນ່າ ອາຈານເພິ່ນ ອັນນ່າ ເຮັດໃຫ້ກ່ອນບໍ່? ແມ່ນ ບ່າວຕູນນີ້ ອາຈານຜູ້ນັ້ນຄືກັນເຮັດ ອາຈານຜູ້ນັ້ນເຮັດກະ 5 ລ້ານປາຍ ບ່າວຕູນວ່າ ຂອງບ່າວຕູນເດ້ ແບບເອເຊນຂອງບ່າວຕູນເລີຍຕອນນັ້ນ. ຢູທູບຫັກເປີເຊັນນີ້ 30 ເປີເຊັນ ແຕ່ວ່າເຮັດນຳອາຈານ ເອົາເອເຊນອາຈານ ອາຈານລາວຊິເອົາ 3 ລ້ານ ແລ້ວກະຢູທູບຊິຫັກຢູ່ 20 ເປີເຊັນ. ມັນຊິດີກວ່າໜ້ອຍໜຶ່ງ. ແມ່ນໆ ແຕ່ວ່າລາຄາກໍຫຼຸດອີກໜ້ອຍໜຶ່ງ. ເຮົາກໍເລີຍເລືອກ ມັນມີເສັ້ນທາງເລືອກກໍເລືອກກັນແຫຼະ ຕົວໃດມັນດີກວ່າ ມັນໄດ້. ແມ່ນ ອີກຢ່າງກໍ ອາຈານເພິ່ນວ່າ ຖ້ານ້ອງຢາກອອກມື້ໃດ ບໍ່ຢາກຕໍ່ເຊັນອ້າຍ ນ້ອງກໍສ້າງໃໝ່ໄດ້. ແຕ່ວ່າຕອນນີ້ຖ້າຍັງຢາກຮ່ວມມືກໍໄດ້ຄືກັນ ປະມານນັ້ນ. ນ້ອງເດີມກໍຄືກັນ ຄັນເພິ່ນຢາກເຊົ່າແບບເຊື່ອມເຊັນອາຈານ ຂໍແຄ່ບອກ. ຄັນມີເງິນກໍເອົາໃຫ້ ຄັນບໍ່ມີກໍບໍ່ເປັນຫຍັງ ປະມານນັ້ນລະ. ເຮົາກໍຍັງງົງກັບນ້ອງເພິ່ນຢູ່. ຖ້າເພິ່ນລົງອີ່ຫຼີ ເພິ່ນເຮັດຈິງຈັງແລ້ວກໍໄດ້. ແມ່ນ ເພາະວ່າເຂົາເບິ່ງໂຄສະນານ້ອງເພິ່ນເດ້. ບັດນີ້ໜຶ່ງມາກະ ລາວກໍຄົນບໍ່ໄປໃສມາໃສນະ ຖ່າຍອອກແຕ່ຄລິບໂຕຢູ່ເຮືອນ. ຄັນວ່າມີລົດແດ່ ໄປຖ່າຍທາງອື່ນແດ່ ເລັກນ້ອຍ ຊິໄດ້ຢູ່ດອກ. ນ້ອງເດີມອະ? ແມ່ນ. ນ້ອງເດີມບໍ່ຈຳເປັນຕ້ອງມີລົດ. ລາວເຮັດຫຍັງ ລາວໄປໃສ ໄປທົ່ງຫວາຍເຮັດຫຍັງ ເຄື່ອນໄຫວໄດ້ເບິດ ແຕ່ລະມື້ເນາະ. ກໍຄືຊີວິດປະຈຳວັນຂອງນ້ອງເພິ່ນ. ເພິ່ນເຮັດແນວໃດໃຫ້ເພິ່ນຖ່າຍລະ ມື້ລະຄລິບ ຫຼືວ່າສອງຄລິບໄດ້. ຄືບ່າວຫຍັບ ບ່າວຫຍັບ ບ່າວເວີນນະ ຢູ່ກະລຶມນີ້ ລາວຖ່າຍວິຖີຊີວິດຂອງເພິ່ນ ເຂົາກໍເບິ່ງ ເພາະວ່າ ກໍມີແຕ່ນ້ອງຫັ້ນແຫຼະແຈ້ງລາວ ເຮັດແນວໃດກໍໃຫ້ລາວສ້າງຕໍ່ກະເທີນ ແລ້ວລາວນັ້ນກໍຫາເງິນໄດ້ກໍໃຫ້ແຫຼະອາຈານເພິ່ນເນາະ. ເພິ່ນເປັນຜູ້ເຮັດຜູ້ສ້າງຫັ້ນນະ ບໍ່ລືມບຸນຄຸນລາວຫັ້ນນະ. ແຕ່ວ່ານ້ອງເພິ່ນບໍ່ຢາກລອຍນຳເຮົາປານໃດ ຕາມເບິ່ງອີ່ຫຼີ ເວລາໄປຫຍັງມັນກໍ ທີ່ຈິງເຮົາກໍບໍ່ຢາກໄປແຫຼະ. ໄປລົມກັນ ໄປເວົ້າ ມັນຄືຊິບໍ່ຍາກດອກ. ຫຼາຍເທື່ອເດ້ ນ້ອງເພິ່ນວ່າຊິເລີກເຮັດຢູທູບ ນັບແຕ່ພຸ້ນເຮືອນນະ ຈົນສຸດທ້າຍກໍໄປຕຽງເລີຍ ລອຍເລີຍ ເພິ່ນວ່າເຊົາເລີຍ. ເຮົາບໍ່ມັກແບບເຮັດຢູທູບ ເຮົາມັກແບບທຸກຍາກ ແບບຄືເຮົານີ້ເຮັດວຽກແຕ່ລະມື້ແຕ່ລະເວັນ ເຮົາມັກແບບນັ້ນ ນ້ອງເພິ່ນເວົ້າ. ເຮົາບັງຄັບບໍ່ໄດ້ເດ້ໃຈຄົນ ຖ້າຄົນມັນບໍ່ມັກນີ້ ມັນກໍບໍ່ໄດ້ນະພີ່ນ້ອງເອີຍ. ທີ່ຈິງເຮົາເວົ້າວ່າມ່ວນ ເຮົາເວົ້າກັບຄົນອື່ນບໍ່ມ່ວນປານໃດ ແຕ່ເຮົາຈິງຈັງຫຼາຍກວ່າ. ຄັນໝູ່ບໍ່ເອົາ ເຮົາກໍບໍ່ເຮັດໃຫ້. ແບບນັ້ນເດ້ ເຮົາບໍ່ມັກແບບເວົ້າຫວານໆ ມ່ວນໆ. ຄັນຄົນເວົ້າຫົວນຳເຮົາ ເຮົາກໍຫົວນຳ. ບັດຂັ້ນຕອນເຮັດວຽກກໍຈິງຈັງ ຄັນໝູ່ບໍ່ເຮັດກໍບໍ່ເຮັດ. ແຕ່ວ່າເຫັນນ້ອງເພິ່ນລົງຄລິບອີກ ບັດເງິນຂຶ້ນອີກເດ້ ເຮົາຊິເຮັດແນວໃດບັດນີ້? ຈົກເງິນເຮົາອີກມາໃສ່. ແຕ່ຊິປຶກສາບ່າວຝົນກັບບ່າວຕູນ ຊວນໄປນຳກັນວ່າ ຄືເພິ່ນວ່າຊີ້ນະ. ແຕ່ວ່າມື້ຄືນກໍປຶກສາເບິດຄືນນະ ບ່າວຝົນ ບ່າວຕູນໂທກຸມໃສ່ກັນ. ແຕ່ກໍໄປບອກ FC ໄປແຈ້ງນ້ອງເດີມນຳ ມີສອງທາງເລືອກນະນ້ອງເດີມ ເຮັດຕໍ່ຫຼືບໍ່? ຈັກມື້ຄິດວ່າແລ້ວອ້າຍ ເຂົ້າວຽກເຮົາເດ້? ຄັນວ່າລົງມືເຮັດນີ້ປະມານ 4-5 ມື້ 5 ມື້ແລ້ວ. 5 ມື້ແລ້ວ? ແມ່ນ. ຄັນມາຄົບເລີຍສາມຄົນ? ແມ່ນ. ບ່າວຕູນກໍຍັງບໍ່ທັນອອກມາຊ້ຳ ບ່າວຝົນກໍຍັງຢູ່ສວນ. ນັດກັນເດ້ ນັດກັນແຕ່ເຊົ້າ ຊິລົງໄປ ປາລາຍ. ໄປກະແວ່ເລີຍຫານ້ອງເພິ່ນ ໄປຖາມລາວຄັກ ຄ່ອຍເວົ້າຄ່ອຍວ່າກັນຫັ້ນແຫຼະ. ແລ້ວກະບາງທີມັນກະທໍ້ເນາະ ຄົນເຮົາເຮັດມັນບໍ່ໄດ້ ແລ້ວກະທໍ້ ກະຢາກເລີກ. ແບບນີ້ມັນຫົວໃຈ ແບບວ່າໃຈມັນອັນນັ້ນແດ່ ກະບາງທີກະຊິຖ່າຍເຂົ້າ ປານນັ້ນນະ. ຄືນ້ອງບໍ່ເວົ້າຫຼັກຮ້ອຍ ມາເບິ່ງຄລິບເດ້. ແມ່ນ. ຄລິບນ້ອງຍັງຖ່າຍຄຳວ່າມັກຫັ້ນນະ. ມັນບໍ່ຂຶ້ນກັບຍອດວິວ ເຮົາມັກ ຄືໄປຊ່ອຍຄົນທຸກຍາກ ບໍ່ໄດ້ເງິນ ເພາະວ່າວິວມັນບໍ່ດີເວລາເຮົາໄປຊ່ອຍນີ້. ແມ່ນ. ຄັນຖ່າຍກອກໆແກກໆນີ້ ໝູ່ຢາກເບິ່ງ ຄັນຖ່າຍຊ່ວຍເຫຼືອນີ້ ບໍ່ມີຍອດວິວປະມານນັ້ນ. ແຕ່ກໍມີຜູ້ໃຫຍ່ເຂົາທີ່ ຄົນທີ່ເຂົາຢາກເບິ່ງອີ່ຫຼີ ມັນກໍມີໃນຫັ້ນສອງສາມຄົນ. ເຫັນບໍ່ ນ້ອງຢູ່ໄດ້ກໍບໍ່ໄດ້ຈາກຢູທູບ ມີແຕ່ຢູ່ໄດ້ຍ້ອນຜູ້ໃຫຍ່ ຜູ້ໃຫຍ່ເຂົາຊ່ອຍອອກນ້ຳມັນລົດນະ. ຕົວຢ່າງຄືອ້າຍເຄນນີ້ ໃຊ້ເງິນອ້າຍເຄນນີ້ຫັ້ນແຫຼະ. ລາວໃຫ້ເງິນກ້ອນໜຶ່ງ ລາວ ອ້າຍເພິ່ນວ່າຢາກເຮັດຫຍັງກໍເຮັດ. ຢາກຊ່ອຍກໍໄດ້ ທີ່ຈິງແລ້ວຢາກໃຫ້ໃຊ້ສ່ວນຕົວ. ແຕ່ວ່າເຮົາມີເງິນເດ້ ເອົາໄປຊ່ອຍເທື່ອລະໜ້ອຍເທື່ອລະໜ້ອຍ. ຊື້ໝີ່ແກັດໜຶ່ງ ຊື້ໄຂ່ແຕະໜຶ່ງ ປະມານນັ້ນ ເຮົາກໍໃຫ້ເລີຍ. ເພາະວ່າເງິນຂອງເຮົາເດ້ ເຮົາຢາກເຮັດຫຍັງກໍໄດ້. ແມ່ນ ລາວມອບໃຫ້ນ້ອງໂດຍສະເພາະເລີຍເດ້. ມອບໃຫ້ເຮົາແຫຼະ ເຮົາ ແມ່ນ ຢາກຊື້ນ້ຳມັນຫຍັງກໍແລ້ວແຕ່ ແຕ່ວ່ານ້ອງເຫັນວ່າອັນນັ້ນ ຜູ້ອື່ນມັນບໍ່ມີກວ່າຫັ້ນ ກໍເລີຍຈົກເງິນດັ່ງກ່າວຫັ້ນໃຫ້. ແມ່ນ ປະມານນັ້ນ ເຮົາກໍຈົກ ກໍຄືໄປແຕ່ລະມື້ນີ້ເຫັນ ກໍແນວໃຈແບບວ່າ ໃຈເຮົາມັກຈັ່ງຊັ້ນນະ ວ່າຈັ່ງຊັ້ນຊະ. ໂດຍ ໃຈມັກຊ່ວຍເຫຼືອຄົນອື່ນ. ອ້າຍຄົນນີ້ກໍວ່າບໍ່ບອກກໍໄດ້ ບອກຊື່ກໍໄດ້. ແຕ່ວ່າເຮົາກໍບອກຢູ່ຫັ້ນແຫຼະ ເພາະວ່າເງິນຂອງອ້າຍເພິ່ນຫັ້ນນະ. ແມ່ນ ບອກເຮົາກໍເລີຍຢູ່ໄດ້ ໄປເຕີມນ້ຳມັນ. ໃຫຍ່ເຕີບພີ່ນ້ອງເອີຍ ສົມຄວນລະ. ໂອເຄ ນັ້ນແຫຼະ ຊິເຮັດວຽກກ່ອນບາດນີ້. ໂດຍໆ ໄປເຮັດ ຈັກໜ້ອຍມັນຊິບໍ່ແລ້ວ ໄປຄຸຍກັນພີ່ນ້ອງເອີຍ. ມາຄົນດຽວ ຄຸຍ ເຮັດຄົນດຽວ. ໂດຍ ໂອ້ໂທ້ ຕຶກກະຫີນ ຄຸຍຈົນເພີນເນາະ. ແມ່ນ ກ່ຽວກັບນ້ອງເດີມ ເຕັມແລ້ວ FC ມາເມັ້ນ. ອໍ ເປັນຈັ່ງໃດ? ກໍ FC ມາເມັ້ນ ຄັນເວົ້າເລື່ອງຊື່ນ້ອງເດີມນີ້ມີຄົນມາເມັ້ນ. ຫຼາຍຄົນຢູ່ ບາງທີເຮົາເປັນຄົນແບບນີ້ແບບນັ້ນ. ຈິງໆເຮົາກໍແບບນີ້ແຫຼະ ບໍ່ເຈັບນີ້ກໍໄດ້. ຄົນເກົ່າກໍຍັງຄືເກົ່າແຫຼະເນາະ. ເກົ່າ ຢ້ານແຕ່ຄົນອື່ນປ່ຽນໄປ. ແຕ່ນ້ອງເດີມເຮົາມີແລ້ວໄດ໋ ດຽວນີ້ຄົບແລ້ວ. ຫ້ອງນ້ຳກໍໄດ້ອັນນະ ໄດ້ ເຮືອນຄົວກໍໄດ້ແຫຼະ ໄຟກໍໄດ້ ໄຟຫຍັງກໍໄດ້ ເຮືອນກໍໄດ້. ຍັງແຕ່ຜົວແຫຼະທັນໄດ້ ໄດ້ຜົວແລ້ວສົມບູນບາດນີ້. ແມ່ນ. ບ່າວຝົນກໍຄືກັນ ຄືນ້ອງເດີມຄືກັນ ບ່າວຝົນຄືກັນ ເຮົາເຮັດຄືກັນ ຊ່ອງຢູທູບ. ຢາກເຊົາຄືກັນບໍ່? ບໍ່ ແບບຈ້າງສ່ຳກັນຫັ້ນນະ. ໂອ້ ຈ້າງສ່ຳກັນ ແຕ່ວ່າບ່າວຝົນລາວເຮັດຕະຫຼອດເດ້ ເຮົາບໍ່ຖາມເງິນກໍໄດ້ ເພາະວ່າອາຈານເພິ່ນກໍໄດ້ແບ່ງຢູ່ ແຕ່ວ່າເຮົາບໍ່ທັນໃຫ້ ເພາະວ່າເຮົາບໍ່ທັນມີ. ແມ່ນ ກໍຄືນ້ອງເດີມລາວຊິເຊົາເດ້ ເຮົາກໍເວົ້າຕ່າງອີກ ຄັນຄົນຍັງຈະຄ່ອຍວ່າກັນ. ໂອ້ຍ ໃຫ້ເພິ່ນເຮັດຕໍ່ຫັ້ນແຫຼະ ໃຫ້ມັນໄດ້. ນ້ອງກໍຢາກໃຫ້ເພິ່ນເຮັດຕໍ່ຫັ້ນແຫຼະ. ບັດນີ້ຜູ້ຫຼັກຜູ້ໃຫຍ່ຄືແມ່ເພິ່ນກໍຕິດຕາມເລີຍຢູ່ເນາະ. ໂດຍ ກໍ ແຕ່ເຮົາບໍ່ຮູ້ຊິເຮັດແນວໃດໃຫ້ ຄືອ້າຍຕຽງລາວເວົ້ານີ້ ເຮົາບໍ່ກ້າບັງຄັບຄົນເດ້ ອ້າຍຕຽງລາວເວົ້າ. ແມ່ນ ບໍ່ກ້າບັງຄັບ ຖ້ານ້ອງເພິ່ນບໍ່ຢາກເຮັດກໍປ່ອຍໄປ ຄົນມັນບໍ່ຢາກເຮັດ ຈັກໜ້ອຍມັນກໍເຊົາຄືເກົ່າ. ແມ່ນ ສູ້ໄດ້ແຕ່ 2-3 ວັນ ບາງທີເດືອນໜຶ່ງ 2 ເດືອນ ແລ້ວກໍເຊົາ. ອ້າຍໂທມາ. ໂອເຄ ພໍ່ພີ່ນ້ອງ ກີ້ອ້າຍໂທມາ. ໄປເອົາເງິນທະນາຄານບໍ່? ບໍ່ ບໍ່ຖືກເລກ ຢູ່ນີ້ແຫຼະ ແຕ່ວ່າຖືກເລກ ຖືກເລກກໍພາກັນໄປກິນເດັກນ້ອຍ. ເດ້ ຈັກໜ້ອຍເຂົາມາ ເຂົາມາເອົາຜ້ານຳເຮົາ. ເຂົາຊິລ້ຽງເຈົ້າບໍ່? ບໍ່ ບໍ່ ບໍ່ນາ ບໍ່ແມ່ນຊື້ນຳເຮົາ ແຕ່ວ່າເຮົາຮູ້ວ່າຖືກເລກຫັ້ນນະ ເຂົາຖືກເລກເຂົາກໍໄປ ມື້ຄືນນີ້ກໍໄປ ພໍດີຖືກ 5 ລ້ານ. 5 ລ້ານນະ ມື້ຄືນນີ້ຍິນຂ່າວເຂົາເວົ້າ ຕອນນ້ອງໄປຊື້ແນວກິນ ໄປກິນເຂົ້າຢານະ ເບິດແຫຼະ 3 ລ້ານ. ໂອ້ ໄປຈັກໜ້ອຍເບິດເລີຍ. ຕິແລ້ວໄວລຸ້ນເນາະ. ໂດຍ ຍັງບໍ່ທັນໄດ້ເສຍດາຍເງິນ ຫາໄດ້ກິນ. ເຮົານີ້ເສຍດາຍເງິນ. ແມ່ນ ນ້ອຍຜູ້ໃຫຍ່ກໍຄືກັນ ຜູ້ໃຫຍ່ກໍເຮັດລວຍໆ ເງິນຕຳ. ສະບາຍດີເດີ. ຄືອ້າຍຕະກີ້ນີ້ບໍ່ອັນນັ້ນ ບັດຊຸມື້ທຸກຊຸມື້ນີ້ ໂອ້ຍ ບໍ່ມີເງິນໃຊ້ນີ້ຍາກ. ໃຜກິນເບິດມື້ດຽວ? ບໍ່ຕູນບໍ່? ຕູນກໍຄືກັນ. ບໍ່ມີເງິນ ບໍ່ມີຊິກິນ ກໍຍັງກິນເບິດສີ່ຫ້າລ້ານ ເອົາເງິນແຕ່ໃສໄປກິນ? ບໍ່ແມ່ນອາຕູນມັກຜູ້ອື່ນ ເຮົາວ່າ ຫັ້ນແຫຼະ ຍັງວ່າອາຕູນຄືກັນ. ອ້າວ ບໍ່ຕູນໄດ້ເງິນແຕ່ໃສອີກ? ລູກເຮົາ ລູກເຮົາຄືກັນ. ຄືກັນບໍ່? ບໍ່ປະຢັດ ບໍ່ປະຢັດເງິນ. ຄືກັນບໍ່ກັບບໍ່ຕູນ? ເງິນດຳແສນໜຶ່ງສອງແສນກໍບໍ່ເຫັນໜ້າບໍ່ເຫັນຕາ. ແມ່ນ ແສນໜຶ່ງສອງແສນບໍ່ເຫັນ ໄປຖ່າຍຄລິບມັນກໍເບິດ ເຕີມນ້ຳມູກນ້ຳມັນ. ໄປເນາະ. ບໍ່ຮູ້ວ່າເງິນໃຊ້ຈ່າຍເນາະ. ໄປຫັ້ນໄປນີ້ ຊຸມື້ຫຍັງກໍໃຊ້ເງິນໝົດ ຊຸມື້ນີ້. ບໍ່ເຈັບກໍກຳລັງຕັ້ງຫຼາຍໄດ້ ແຕ່ຕອນນັ້ນບໍ່ພະຍາຍາມ. ຊ່ຳຈະເຮັດຫົວເຈົ້ານັ້ນແທ້. ບໍ່ ຕົວນັ້ນແບບໄປຊື່. ແບບຊື່ໆ ແບບຕົວນີ້. ນີ້ກໍພີ້ແຫຼະແມ່ເອີຍ ພີ້ ຊິໄດ້ກໍ່ຂຶ້ນພີ້ແຫຼະ. ແມ່ນີ້ມາສັ່ງຕະຫຼອດນະ ໄອ້ແດງເນາະ. ບໍ່ແມ່ນເຮົາສັ່ງ ເຮົາຢາກຮູ້ເຮົາຖາມ. ແມ່ນໆ ຖືກລາວ ຄວາມລາວແຫຼະ. ແມ່ນບໍ່? ແມ່ນ ລາວຢາກຮູ້. ແມ່ບໍ່ຕູນນີ້ພີ່ນ້ອງເອີຍ ລາວຢາກຮູ້ ລາວຖາມ. ໄປບໍ່ ໄປທ່ຽວ? ເຮົາຢາກຮູ້ສ່ຳໃດກໍ ບໍ່ແມ່. ໄປບໍ່ ໄປທ່ຽວ? ຊິພາໄປທ່ຽວກັບແມ່ເຮົາຢູ່ເຮືອນ. ແມ່ບ່າວຝົນນີ້ບໍ່ຕ້ອງໄປ. ເຈົ້າຢາກໄປກໍໄປແມ່ ນຳແມ່ເຈົ້າ. ບໍ່ໄປບໍ່? ເຮົາບໍ່ສະບາຍ. ບໍ່ນາ ບັດອັນນີ້ນະ ບັດສະບາຍດີນະ ໄປບໍ່? ບໍ່ສະບາຍ. ເຈົ້າກັບແມ່ ແມ່ກັບ ລູກເຕົ້າພາໄປ. ແມ່ບ່າວຕູນກັບແມ່ບ່າວເຈັບຂີ່ນຳກັນ. ບ່າວຝົນນີ້ບໍ່ຕ້ອງເອົາແມ່ມາ ບໍ່ແມ່ນອື່ນ ແມ່ບ່າວຝົນຍັງງາມເດ້. ຫັ້ນແມ່ບ່າວຝົນລະງາມ ເຈົ້າເອົາມາ. ມາເຮັດຫຍັງເກະກະ ແມ່ບ່າວຝົນ ເອົາໄປອາຍໝູ່. ບໍ່ ແມ່ເຮົາເຖົ້າກວ່າເດ້. ແມ່ລູກເຕົ້າມີເງິນ ລູກເຕົ້າຊວນໄປທ່ຽວໄປໂລດ. ທັງຂີ້ຮ້າຍທັງເຖົ້າ ທັງບໍ່ຮູ້ ຄຸມລາວຫຍັງກໍບໍ່ຮູ້. ໂອ້ ແມ່ບ່າວຕູນງາມເລີຍຕອນເປັນສາວ. ບໍ່ ເຫັນເອື້ອຍບ່າວຕູນ ນ້ອງສາວບ່າວຕູນງາມເບິດ. ກໍແນ່ນອນຫັ້ນແຫຼະ ຕອນເປັນສາວ ແຕ່ວ່າພາກັນເອົາຜົວເບິດແຫຼະ. ນ້ອງສາວບ່າວຕູນກັບນ້ອງສາວບ່າວຝົນ ປາດໂທ້ ຜູ້ຈົບຜູ້ງາມ ເບິ່ງແມ່ກໍຮູ້ນະ ລູກສາວເຂົາຊິງາມຫຼືບໍ່ງາມ. ນີ້ເບິ່ງແມ່ນີ້ ໄອ້ແດງ. ຫຶ? ຜິດກັນຕະຫຼອດເດ້ກັບແມ່ບ່າວຕູນ. ໃຜ? ກັບນ້ອງນີ້. ໂອ້ ຮັກແພງກັນແຫຼະຈັ່ງຫຍອກ. ແມ່ນ. ລາວກໍຫຍອກ ລາວກໍຫຍອກເຈົ້າ. ຂຶ້ນສຽງໃສ່ເດ້. ເອີ ກໍແນວລູກແນວເຕົ້າເອີຍ. ບໍ່ຫຍອກເດ້. ຫຍອກກັນພີ່ນ້ອງ ຫຍອກແມ່ລາວຕະຫຼອດ ບາງທີບາບກໍມີ. ເຫັນຍາມໃດຂຶ້ນສຽງໃສ່ແມ່ບ່າວຕູນ. ດີແລ້ວຫຍອກກັນ ບໍ່ແມ່ນຊິໄດ້ດ່າກັນ. ບາບ ບໍ່ແມ່ນເຕະກັນກໍແມ່ນ. ບໍ່ໄດ້ຫຍອກກັນເດ້. ຫຍອກກັນ ຈັ່ງໃດວ່າບໍ່ເຄົາລົບບໍ່ນັບຖືອີກ. ເອີ ບັດເຈົ້າໄປ ເຈົ້າໄປເຕະໄປປ້ອຍໄປດ່າແມ່ນ. ຖືກໃຈເລີຍແມ່ບ່າວຕູນ ເປັນ ລືມຊື້ໃຫ້ ໝາກກ້ຽງ. ຢ່າມັນ. ແຕ່ວ່າຊິເອົາເງິນໃຫ້ ເງິນໃຫ້ເດີ ເຈົ້າໃຫ້ຫຼານໄປຊື້ເດີ. ຫຼານຜູ້ໃດຜູ້ນີ້ບໍ່ ບໍ່ໃຫ້ເບິ່ງ ລາວບໍ່ໄດ້ໃສ່ເຄື່ອງ. ອ້າວ ໄວດີ ບໍ່ໃຫ້ເບິ່ງທາງນັ້ນ ລາວບໍ່ໄດ້ໃສ່ເຄື່ອງ ບໍ່ໄດ້ ຕິດແດງ. ຂອບໃຈ. ຂອບໃຈ. ໂດຍ ໂດຍ ໃຈ. ແຕ່ວ່າບໍ່ໄດ້ຖ່າຍເບິ່ງພີ່ນ້ອງ ບໍ່ໄດ້ໃສ່ສົ່ງ ຖ່າຍແຕ່ໜ້າ. ອ້າວ ຂອບໃຈ. ຂອບໃຈ. ພະຍານາກມີຢູ່ຈິງນີ້. ອາກາດຮ້ອນ. ອາກາດຮ້ອນ ຢາກຜ່ອນ. ແຕ່ວ່າໄອ້ແດງນີ້ ມັນຊິຮອດເດືອນ 5 ແລ້ວ. ໂອ້ ເດືອນ 5 ເດືອນ 3 ຝົນກ່ອນ. ເດືອນ 3 ເດືອນ 3. ແມ່ນ. ໂອ້ ຄິດວ່າເດືອນ 6 ເດືອນ 7 ຝົນຕົກເນາະ. ເດືອນ 7 ເດືອນ 8 ເດືອນ 9 ນີ້ກຳລັງເດືອນ 3 ນີ້. ຝົນຕົກໄວເດ້ດຽວນີ້ເນາະ ຕົກໄວກໍດີ. ຢູ່ນີ້ນີ້ຍາມມັນນັ້ນຝົນເລີຍເດ້. ແມ່ນ. ມັນບໍ່ເລືອກຍາມເດ້ ແຕ່ຊ່ວງນີ້ຝົນບໍ່ຕົກ. ນັ້ນເຮົາວ່າເຮົາຖາມລູກ ຈັກເດືອນເຈົ້າເຮັດ ເຮົາຢ້ານເຮົາຜ່ອນ. ຢ້ານບໍ່ແລ້ວເນາະ. ເຮືອນປູນຊິຢ້ານຫຍັງ? ປູນເຮັດກະປະກະແປະ. ອໍ ເຮັດ ຢ້ານແມ່ ຢ່າຢ້ານ. ເຮັດໄວກໍແລ້ວໄວນີ້ ເຮັດຄ່ອຍໆ ຊ້າໆ ແຫຼະ ຢູ່ນີ້ແຫຼະ. ເຮັດຕາມງົບ ງົບນ້ອຍກໍຄືຄ່ອຍເຮັດ. ທີ່ຈິງກໍຢາກສັ່ງໃຫ້ແດງເຮັດ ເດືອນໜຶ່ງກໍເຫັນເບິດແຫຼະ. ທາງໃດກໍຢາກຊ່ອຍນະ ກໍຄັນບໍ່ຕັ້ງໃຈວ່າມາພີ້ກໍແລ້ວ. ອັນນີ້ນ້ອງເດີມອີກທາງພຸ້ນ ຈະໄດ້ນ້ອງນ້ຳຝົນອີກ. ໄອ້ແດງໜັກຊ່ວງນີ້ພີ່ນ້ອງ. ຢູ່ບ້ານເຮົາກໍຈັກໃຜເນາະໂທມາ ມີແຫຼະບະນະ ນ້ອງກັນລາວໂທມາໃຫ້ໄປເບິ່ງເຮືອນກັນ ກໍດີ ຍັງບໍ່ທັນໄດ້ໄປ. ເຮືອນນ້ອງນ້ຳຝົນບໍ່ຍາກດອກ ໃຫ້ເຂົາກົບໄມ້ຖ້າລົດຢູ່ພຸ້ນ ເອັດ. ຊື້ໄມ້ກ່ອນບໍ່. ມື້ໃດຕ້ອງການໄມ້ກໍບອກໂລດແຫຼະ. ຕ້ອງການເດ້. ດຽວນີ້ບໍ່? ແມ່ນ. ອ້າວ ຕ້ອງການກໍບອກໂລດນະ ຢາກໄດ້ອີ່ຫຍັງ ໄມ້ແປ້ນ ໄມ້ອີ່ຫຍັງກໍໄດ້ນະ ປະມານຢູ່ ເບິ່ງງົບສ່ຳ 2 ລ້ານ. ອໍ ກໍມື້ວານນີ້ບໍ່ບອກ ເອົາໄປສົ່ງເລີຍແລ້ວ ໄມ້ເສັ້ນ. ກໍເລີຍຖາມກັນຢູ່ມື້ນັ້ນວ່າ ມື້ໃດໄດ້ງົບແລ້ວຈະ ເຮົາປຶກສາກັນເດ້ກັບນ້ອງນ້ຳຝົນວ່າຊິເອົາເງິນ ຫຼືຊິໄປທ່ຽວ ໄປເຮັດເຮືອນ ແລ້ວກໍວ່າເຮັດເຮືອນ ເຮົາກໍເລີຍບໍ່ໄດ້ບອກອ້າຍມື້ນັ້ນເດ້. ໂອເຄ ເພາະວ່າເຮົາຕ້ອງຖາມນ້ອງເພິ່ນ. ມື້ໜ້າກໍໄດ້ ມື້ໃດໃຫ້ອ້າຍໄປສົ່ງ ແລ້ວກໍຊິໄປສົ່ງ ມັນວ່າງວຽກຕອນນີ້ແລ້ວກໍໄປຫັ້ນ. ໂດຍໆ ມື້ໃດອ້າຍວ່າງ ເພາະວ່າໄມ້ມັນມີແລ້ວຢູ່ເຮືອນຫັ້ນນະ ຈະໄປສົ່ງໂລດ. ເພາະວ່າງົບນ້ອງມີຢູ່ 100 ຫຼຽນ ທີ່ຈະພານ້ອງເພິ່ນທ່ອງທ່ຽວ ແຕ່ນ້ອງເພິ່ນເລືອກຢາກໄດ້ເຮືອນຫຼາຍກວ່າ ຖາມຫຼັງໄມ. ເດັກນ້ອຍຍັງຮູ້ຈັກຄິດເນາະ ນ້ອງນ້ຳຝົນຫວາ. ໂດຍ. ຈັກຄິດວ່າຢາກໄດ້ຊັ້ນ ໄປທ່ຽວຫັ້ນ ກໍແມ່ນ ຖ້າວ່າມີລະໄປທ່ຽວກໍດີຄືກັນ. ໂດຍ ໄປທ່ຽວຊື້ເຄື່ອງຂອງກິນຢາກຢູ່ຫັ້ນແຫຼະ ແຕ່ວ່ານ້ອງເພິ່ນວ່າຢາກໄດ້ເຮືອນ ເອົາເງິນນັ້ນໄປເຮັດເຮືອນ. ແມ່ນໆໆ ເຮົາກໍເອົາໃຈນ້ອງເພິ່ນ ເພາະວ່າເງິນຂອງນ້ອງເດ້ ຜູ້ໃຫຍ່ກໍບໍ່ໄດ້ວ່າ ບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງ. ເອົາແຕ່ນ້ອງຕັດສິນໃຈເນາະ. ໂດຍ ຜູ້ໃຫຍ່ງ່າຍເດ້ ເພິ່ນກໍຄືຊິເຮັດນັ້ນແຫຼະ ຖືວ່າເພິ່ນຕັດສິນໃຈຖືກຕ້ອງແລ້ວ ນ້ອງນ້ຳຝົນ. ໂດຍ ປາໂທ້ ບໍ່ຕູນຍັງເນາະ ກິນເຂົ້າບໍ່ ຫຼືວ່າ ທັນໄດ້ມາບໍ່? ຍັງບໍ່ທັນມາ. ມັກຫຍອກເດ້ແມ່ບໍ່ຕູນເດ້ ແບບເຫັນກັນນີ້ ລາວໄປຢືນໃກ້ນີ້ ຊັ້ນແຫຼະ ເຮົາຄືກັນເດ້ ຄົນໃດແມ່ ຫຼືວ່າຜູ້ເຖົ້າຜູ້ແກ່ນະ ເຮົາຮັກຫັ້ນນະ ເຮົາກໍມັກຫຍອກຄືກັນ ລາວດ່າຕິວ່າ ລາວອັນນັ້ນຫັ້ນແຫຼະ ລາວຮັກເຮົາ ມັກຫຍອກຄືກັນເດ້ ຄົນເຖົ້າຄົນແກ່ນີ້. ໂອ້ ເນາະ ຝົນ ຢ້ານແຕ່ຝົນຕົກຄືວ່າເດ້ ມືດຄຶ້ມ. ບໍ່ ຄົນທັກມາລະ. ອໍ ໂອເຄເດີອ້າຍເດີ. ໂດຍ ໂດຍ. ນ້ອງຊິໄປຫາບໍ່ຝົນກ່ອນ. ໂດຍ ໂດຍ ໂດຍ. ຖ້າຢູ່ຮ້ານເພິ່ນ. ມີຫຍັງກໍຂອບໃຈຫຼາຍແຫຼະ. ໂດຍ ໄປ ຂອບໃຈອ່ະ. ໂດຍ ໂດຍ. ໂອ້ ກ້ອງຄ້າງແລ້ວ ໂທລະສັບຄ້າງເລີຍພີ່ນ້ອງເອີຍ. ໄປ ພໍ່ແມ່ພີ່ນ້ອງ ໄປຫາບໍ່ຝົນກ່ອນພີ່ນ້ອງເອີຍ ແລ້ວວ່າກັນພີ່ນ້ອງເອີຍ. ໄປພີ່ນ້ອງ ພໍ້ກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ. ໄປ ບາຍບາຍພີ່ນ້ອງ.